ຄືຕິດປ້າຍເນາະ ກໍຊິວ່ານີ້ ເອີຍ ຂຸດຫ້ອງນ້ຳ ປ້າຍທີ່ສູບນ້ຳເຂົາ ອັນນັ້ນປາ ຮະ ປ່ຽນນ້ຳບໍ່? ບໍ່ ປາ ໂອ້ ຕັດອອກເຄິ່ງໜຶ່ງ ສູບ ກໍເຄິ່ງໜຶ່ງ ໃຫຍ່ເຕີບແລ້ວປານະ ບໍ່ ໃຊ້ຄືບໍ່ເຫັນບ່າວບອດ ມື້ນີ້ລາວໄດ້ມາບໍ່? ລາວໄປສວນຢາງເດ້ ບໍ່ເຫັນບໍ່ລາວຄລິບລົງ ເຫັນຢູ່ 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 ເອົ້າ ເຊີນທ່ານ ເຮັດໄດ້ ແມ່ນຄວາມໜຸ່ມໝອຍເວົ້າທີ່ໄດ້ໝິ່ນນະບາດນີ້ ເນາະ ໝິ່ນໃດ ໝິ່ນບໍ່ຢູ່ ນ້ຳບໍ່ພຽງພໍນີ້ກໍຖືວ່າສຳຄັນເດີ ນ້ຳໄດເນາະ ບໍ່ວຽງເນາະ ໂອ້ ສະບາຍດີ ກິນເຂົ້າແລ້ວບໍ່? ຕ້ອງເອົານ້ຳເກົ່າອອກໃຫ້ເບິດ ເອົາກໍມາແຕ່ເກັບປອກ ໂອເຄ ເອົາ ສູ້ໆ ສູ້ໆ ໂອ້ ເຮັດໃນນີ້ບໍ່ຊະ? ໂອ້ ເຮັດໃນນີ້ນີ້ເນາະ ມັນຕ້ອງເອົານ້ຳເກົ່າອອກໃຫ້ເບິດໄດ໋ນີ້ ຖ້າບໍ່ນັ້ນກໍຕ້ອງສູບຈົນ ຈົນເຄາະພຸ້ນແຫຼະ ເຕັມພຸ້ນແຫຼະ ເອົາ ບໍ່ເພິ່ນວ່າເອົາອອກຫັ້ນນະ ຄຳອອກຄືອອກຈົນເບິດພີ່ນ້ອງເອີຍ ຄັນເອົາໃສ່ກໍຄືໃສ່ໃຫ້ມັນເດືອກ່ອນເນາະ ເຮົາກໍເບິ່ງຢູ່ເນາະ ບ່າວວຽງເນາະ ວ່າປາມັນຊິໄປຫຼືບໍ່ໄປເທົ່ານັ້ນແຫຼະ ອໍ ນີ້ເດ້ ຄືສຽງໝາຄາງໃສ່ຂຶ້ນ ຢູ່ທາງໃຕ້ລ່າງນີ້ແຫຼະເນາະ ໝາພີ່ນ້ອງເອີຍເນາະ ມັນຕື່ນເນາະ ກໍຊິວ່ານີ້ ເສືອຕື່ນຄົນຫຼໍ່ ເວົ້າຫຍອກ ເວົ້າຫຍອກພີ່ນ້ອງເອີຍ ເອົາເດີພີ່ນ້ອງເດີ ບ່າວຈິດຂໍກາບທັກທາຍສະບາຍດີ FC ພໍ່ແມ່ພີ່ນ້ອງທຸກໆທ່ານ ທີ່ກຳລັງເຂົ້າມາຕິດຕາມຮັບຊົມເດີພີ່ນ້ອງເດີ ພົບພໍ້ກັບບ່າວຈິດຄືເກົ່າອີກເຊັ່ນເດີມເນາະ ມື້ນີ້ຫຼັງຈາກວ່າມາແຕ່ບ້ານເນາະພີ່ນ້ອງເນາະ ມາແຕ່ບ້ານຫຍັງເນາະ ໄກພໍສົມຄວນໄດ໋ລະພີ່ນ້ອງເອີຍເນາະ ບ່ອນຊ່າງແກ້ວເພິ່ນໄປເຮັດວຽກເຮັດງານພຸ້ນແຫຼະ ບ່າວວຽງເພິ່ນຫາແກ່ເຄື່ອງແກ່ຂອງ ມື້ນີ້ກໍທາງບ່າວວຽງເພິ່ນແກ່ເຄື່ອງແກ່ຂອງມາແດ່ ມອບໃຫ້ກັບຄອບຄົວໜຶ່ງ ແກ່ເຄື່ອງຂອງທາງບ່າວວຽງເພິ່ນມື້ນີ້ພີ່ນ້ອງເອີຍເນາະ ເລີຍສັດໃຕ້ສັດເໜືອເລີຍ ເອົາ ບໍ່ເມື່ອຍພີ່ນ້ອງເອີຍເນາະ ຂໍພຽງ FC ເປັນກຳລັງໃຈໃຫ້ ເອົາໆໆ ເດີພີ່ນ້ອງເດີ ດຽວບ່າວຈິດຊິຖາມໄຖ່ເນາະ ສຳພາດຄອບຄົວຢູ່ໃນບໍລິເວນນີ້ແຫຼະ ຈັກເລັກຈັກນ້ອຍ ພໍໃຫ້ FC ເນາະ ທັງນ້ອງແຕ ນ້ອງໂອ ແລະກະເອື້ອຍເທືອງເນາະ ທີ່ກຳລັງຕິດຕາມຮັບຊົມເບິ່ງນີ້ເນາະ ພີ່ນ້ອງເນາະ ກະມື້ນີ້ມາຢ້ຽມມາຢາມ ມື້ນີ້ກະມາຍິນດີນຳ ມີຫຼາຍຜູ້ຫຼາຍຄົນໄດ້ຮັບຂ່າວດີສຳມະປິສຳມະພັນ ກະຖືວ່າ ໂອ້ ດີໃຈນຳເພິ່ນ ແລ້ວກະສັກໜ້ອຍດຽວບ່າວຈິດຊິອອກໄປອັບເດດເບິ່ງຄອບຄົວທາງແມ່ນ້ອງເທບພີ່ນ້ອງເນາະ ຄອບຄົວແມ່ນ້ອງເທບຄືເກົ່າເຊັ່ນເດີມຫັ້ນແຫຼະ ບ່າວຈິດກະຊິພະຍາຍາມຜັດປ່ຽນເນາະ ບັນຍາກາດໄປນຳ ປ່ຽນສະຖານທີ່ນຳ ຢ້ານວ່າພໍ່ແມ່ພີ່ນ້ອງ FC ເບື່ອເນາະພີ່ນ້ອງເນາະ ຢູ່ແຕ່ໝ່ອງເກົ່າຫຼາຍເດີ ບ່າວຈິດເດີ ວ່າຊັ້ນຫັ້ນນະ ຈັ່ງໃດກໍຕາມແຕ່ເດ້ພີ່ນ້ອງເອີຍເນາະ ໄປທາງໃດກໍເບິ່ງໃຫ້ແດ່ເດີພີ່ນ້ອງເດີ ດຽວຊິໄປເບິ່ງໄປຊົມນຳກັນເນາະ ໄປໆໆ ຊະພີ່ນ້ອງເອີຍ ກະຄືວ່າແດ່ແຫຼະ ເອື້ອຍເທືອງກໍມີຂ່າວດີເນາະ ໃນເລື່ອງບ້ານເລື່ອງຊ່ອງກໍເຮົາກໍພໍຮູ້ແລ້ວລະພີ່ນ້ອງເອີຍ ບັດນີ້ກໍທາງທີມງານ ທາງບ່າວໂອລິເພິ່ນໄດ້ແຈ້ງໄດ້ວ່າມາທາງນ້ອງແຕ ກໍຖືວ່າໃນເລື່ອງອັນນີ້ເພິ່ນເນາະພີ່ນ້ອງເນາະ ໃນເລື່ອງຜົວເພິ່ນນີ້ ໂອ້ ບໍ່ສະບາຍເດ້ນີ້ເນາະ ແດດຄັກແດດແນ່ ເອີຍເນາະ ສະບາຍດີ ຄືຕິດປ້າຍເນາະ ກໍຊິວ່ານີ້ ເອີຍ ຂຸດຫ້ອງນ້ຳບໍ່? ປ້າຍທີ່ສູບນ້ຳເຂົາ ອັນນັ້ນປາ ຮະ ປ່ຽນນ້ຳບໍ່? ບໍ່ ປາ ໂອ້ ຕັດອອກເຄິ່ງໜຶ່ງ ສູບ ກໍເຄິ່ງໜຶ່ງ ໃຫຍ່ເຕີບແລ້ວປານະ ບໍ່ ໃຊ້ຄືບໍ່ເຫັນບ່າວບອດ ມື້ນີ້ລາວໄດ້ມາບໍ່? ລາວໄປສວນຢາງເດ້ ບໍ່ເຫັນບໍ່ລາວຄລິບລົງ ເຫັນຢູ່ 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 ຂ້ອຍບໍ່ໄດ້ເຂົ້າໄປເບິ່ງຄລິບໃຜເລີຍມື້ນີ້ ໄປສວນຢາງກໍມີ ລາວຍັງບໍ່ໄດ້ສົນຫຍັງເລີຍມື້ນີ້ນະ ຂ້ອຍມາຢາກນອນ ມາ ນຳບໍ່ຈິດກໍບໍ່ໄດ້ເວົ້າ ມີແຕ່ຂ້ອຍນີ້ແຫຼະຮ້ອງເພງໂອໂອມາຄົນດຽວ. ເພິ່ນນະຫຼັບເສີຍບໍ່? ຫຼັບເສີຍ ມ່ວນເສີຍ ບໍ່ຈິດຮ້ອງເພງວ່າຊັ້ນ. ມັນຢາກນອນເດ້. ບໍ່ ໜ້າທີ່ໄປນຳກັນເນາະ ຜູ້ໜຶ່ງຕ້ອງຕ່ອຍກີຕາ ຮ້ອງເພງ. ຈະໃຫ້ບ່າວວຽງຕ່ອຍກີຕາກໍຊົງຢູ່ບໍ່ວ່າ? ບໍ່ແມ່ນນະ. ບໍ່ແມ່ນ ເອົາ ທາງ ມົ້ວເລີຍ ຕະແລງຕະແລງ. ແລ້ວຈັ່ງວ່າບໍ່ສະບາຍຕິ? ເບິ່ງໄດ້ ກິນໄດ້ຢານະ. ກິນດອກ. ບໍ່ກິນຢາບໍ່? ເບິ່ງກ່ອນນະ ມີບໍ່ຢາເຮີ້ຍ? ດຸ້ມພົກຢາບໍ່ນີ້ ບໍ່ຈິດນີ້? ຢາເຮົາກໍມີຢູ່. ເບິ່ງກ່ອນ ບໍ່ມີແລ້ວເຮີ້ຍ. ໂອ້ຍ ສົງໄສເມຍລັກອອກ. ບໍ່ມີ ບໍ່ມີ. ບໍ່ ຕະກີ້ຊື້ຕິດຖົງຢູ່ ເປັນຢາດີໄຂ້ ແບບຄືຊິເປັນສີຕ່າງໆ ວ່າຊັ້ນ ຕິດຖົງຕະກີ້ ພີ່ນ້ອງເອີຍເນາະ. ພາກັນກິນເຂົ້າແລ້ວຊັ້ນນີ້ ກິນເຂົ້າກັບບໍ່ເດີມື້ນີ້? ບໍ່ມີກິນຕອນແລງ. ໂອ້ໂຫ ເນາະ ບໍ່ມີແນວຢູ່ແນວກິນ. ໂອ້ຍ ເອົາ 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 ພຸ້ນແລ້ວເນາະ ບໍ່ລືມຕຶມຕຳຢູ່ແຖວນັ້ນກໍໄດ້. ກະບັນຍາກາດກະຢາກແປກໆແດ່ໄດ໋ ພີ່ນ້ອງເອີຍເນາະ. ທາງນີ້ກໍແລ້ວ ທາງນັ້ນກໍແລ້ວ. ໃຫຍ່ເຕີບແລ້ວນ້ອງບອຍ ປານະ. ບາງໂຕກໍຊ່ຳບໍ່ຕີນ ບາງໂຕກໍກວ່າ ບາງໂຕກໍຊ່ຳນີ້ກ້ອຍ ບາງໂຕກໍຊ່ຳນີ້ຊີ້. ເອົາດີໆເດີ ເອົາດີໆເດີ ທາງອັນນ່າ ບໍ່ຈິດຕາມທັນເດ້. ໂອ້ຍ ມັນກໍທັນນັ້ນແຫຼະ. ທັນຢູ່ບໍ່? ຂະໜາດເດັກນ້ອຍເກີດຫຼັງເກີດກ່ອນກໍຍັງຊ່ຳກັນ. ຢ້ານວ່າຊັ້ນດອກ. ຕ່າງແຕ່ອາຍຸກັບເວລາປ່ອຍເທົ່ານັ້ນ. ຍັງບໍ່ໄດ້ໄປຢ້ຽມເບິ່ງ ດຽວມື້ອື່ນ ດຽວມື້ອື່ນຊິໄປຢ້ຽມເບິ່ງ. ຢ້ຽມເບິ່ງນ້ອງ. ໄປຢ້ຽມເບິ່ງ ເອົາໄປເອົາມາ. ບໍ່ເຫັນດອກປາ. ດຳໆນີ້ ດຳໄປຊີ້ເລີຍ. ດຳເລີຍ. ເອົາເລີຍ. ນະ. ໃຫ້ເຈົ້າຜັດມີໄດບໍ່? ບໍ່ໄດ້ ຂອງໄດດູດນ້ຳ ມັນນະເປັນຈັກດູດນ້ຳ ດຳໄຮ່ດຳນາ. ເຫັນເຮົາຢາກປ່ຽນນ້ຳກໍເອົານ້ຳໜອງໂລດ. ນັ້ນແຫຼະ ຄືເຫັນແບບນັ້ນແຫຼະ ອ້າຍກໍເລີຍ ເຮົາມັນຕິສູບບໍ່? ບັດອອກເດ້ຊະ. ຕັກຂຶ້ນ. ຕັກຊະ. ຈັກອັນໃດ ຢ້ານປາຕິດຄຸໄປນຳແດ່ແມ່ນບໍ່? ຕິດຫັ້ນແຫຼະ. ຕິດບໍ່? ຕິດນະ ມັນຫຼາຍ ລົງໄປພັນແຂ້ງ. ເຮົາລົງໄປເມື່ອວານນີ້ມັນສວກຂາ ສວກບາດ ແຕ່ມັນສວກບາດນີ້ນະ. ເນາະ ພີ່ນ້ອງເອີຍເນາະ ມີຈັກອັນດູດເນາະ ມີອັນດູດຫັ້ນນະ. ແຕ່ວ່າຊິໄຄກວ່າບໍ່ຈັກ ພີ່ນ້ອງເອີຍເນາະ. ເຮົາປ່ຽນ ເຮົາຕ້ອງປ່ຽນທັງຂີ້ຕົມ ທັງມັນຂີ້ລົງ ມັນຢູ່ພື້ນຢູ່ແລ້ວເນາະ. ຂໍອະນຸຍາດນຳ ເຮົາຕ້ອງຕັກອອກແລ້ວ. ມີບໍ່? ມີບໍ່ຂີ້ ແລ້ວດຳ ຂີ້ຕົມເລີຍ ດຳໂລດ. ໂອ້ ຂີ້ມັນນັ້ນແຫຼະ ຂີ້ປາເນາະ. ອັນນີ້ເປັນຕ້ອງຖາມຜູ້ຮູ້ກ່ອນແຫຼະ ຜູ້ເພິ່ນຜ່ານປະສົບການກ່ອນເດ້. ແລ້ວກໍໃຫ້ເພິ່ນແຫຼະອາບນ້ຳຮ້ອນໄປກ່ອນ ຄັນມັນຮ້ອນແຮງກໍລວກຕາຍໄປຊັ້ນກໍໄດ້. ເຮົາຜູ້ໄປນຳຫຼັງນີ້ ເຮົາຖາມແລ້ວບາດນີ້ເນາະ. ລອດເຮົາ ຖາມສູດເພິ່ນກ່ອນເດ້. ສະຫັ້ນແຫຼະ ກໍທາງງ່າຍກໍອາໄສຈັກດູດນ້ຳຫັ້ນແຫຼະ ເພາະຖ້າຫາກວ່າມັນປ່ຽນກໍຊິເອົາຈັກດູດປ່ຽນແບບນີ້ນະ. ຄັນມັນເອົານ້ຳມາໃສ່ກໍເອົານ້ຳໃນໜອງມາໃສ່ແບບນີ້. ໂຢ ຄັນນ້ອງມີໄຟຟ້າເນາະ. ສອງມື້ແລ້ວເດ້. ຍັງເຫຼືອສອງຄູ່ມືອີກເຕັມ. 2 ນິ້ວ. ນ້ຳຫຼາຍເຕີບແລ້ວ ນ້ຳນີ້ ຫຼາຍເຕີບເລີຍ. ຫຼາຍແລ້ວ. ຫຼາຍແລ້ວ. ເອົາອອກບໍ່ໄດ້ເບິດ ເອົາອອກເຄິ່ງໜຶ່ງ. ອອກເຄິ່ງໜຶ່ງ. ພໍໄດ້ໃຫ້ແບບວ່ານ້ຳເກົ່ານ້ຳໃໝ່ເນາະ. ເຂົາ ອໍ ບໍ່ກໍແມ່ນວ່າ ເຮົາແບບ ເຮົາມີເງິນຊື້ນ້ຳ ຊິໄວຢູ່. ນ້ຳພັນປາຍ. ມື້ກ່ອນນີ້ເບິດເທົ່າໃດຊະ ມື້ກ່ອນນີ້? ຮະ? ນ້ຳຊື້ນ້ຳໄອ້ໝານ ເບິດ 1,000. 1,000 ບໍ່? ຕໍ່ນຳເພິ່ນນະ. ຍັງເຫຼືອ 500,000 ເຫຼືອ 500,000. ອໍ ໂອ້ ກໍເຕີບໜຶ່ງຢູ່ໃດເນາະ. ບໍ່ ຄັນມີຫຼາຍນະ ບໍ່ຍາກ ບໍ່ຍາກ ເປັ່ງເອົານ້ຳໃນນີ້ເນາະ. ແມ່ນ ຈຸ່ງລົງໂລດ. ເອົານ້ຳໃດເປັ່ງໃສ່ ຫຼືວ່າ ຄຳວ່າມີໄຟຟ້າແຫຼະ ເຮົາໃສ່ໃດນະ ເຮົາບໍ່ຫາຍາກອັນນ່າ ເອົາຂຶ້ນກໍໄດ້ເນາະ ສາມາດເປັ່ງໃສ່ໃຫ້ນ້ຳເກົ່າໄຫຼເລີຍກໍໄດ້ຫັ້ນນະ. ແມ່ນໆ. ຖ້າຫາກວ່າຈະເຮັດແບບນັ້ນ ຫຼືວ່າສະກ່ອນກໍໄດ້. ສະອອກກໍໄດ້ນະ ກໍວ່າເອົານັ້ນນະເນາະ ມັນບໍ່ຍາກດອກເອົາອອກອະເນາະ. ເອົາອອກແລ້ວ ເຂົ້ານີ້ນະ. ຍາກແຕ່ເຂົ້າຕິ. ເຮົາຊິເອົາອອກເບິດນີ້ ກໍຈັກຊິເອົາປາໄປພັກໄວ້ໃສ ຄັນຊິຂັງຊິຄຸ ມັນກໍຊິຕາຍ. ບໍ່ ບໍ່ໄດ້ເອົາອອກເບິດນະ ເອົາອອກພໍດີໆນີ້ເນາະ. ບໍ່ເຖິງຂັ້ນເຫິງປານນັ້ນນະ ປາດຸກມັນທົນຢູ່ແລ້ວເນາະ. ປາດຸກນະ ສົມມຸດວ່າເຮົາມີຢາງລົດເກົ່າ ຫຼືວ່າທໍ່ນ້ອຍໆແນວໆ ເປັນໂກນໄມ້ກະບັ້ງກະບິ້ງ ເວລາເຮົາຕັກນ້ຳອອກແລ້ວ ມັນຊິເຂົ້າໄປຢູ່ຫັ້ນ. ໂອ້ ຕາມທີ່ຂ້ອຍເຄີຍເຫັນເຂົາລ້ຽງນະ. ນ້ຳເຂົາອອກຈົນອັນນັ້ນກໍບໍ່ໄດ້ ປາມັນກໍເຂົ້າໄປຢູ່ແບບຄືວ່າ ຢາງລົດຢາງຫຍັງ ບໍ່ໄດ້ ເຮົາເອົານ້ຳໃສ່ມັນກໍອອກມາ. ອັນນີ້ກໍຊິໄປຕັດກະບັ້ງໄມ້ໄຜ່ບ້ານ. ແມ່ນ. ໃຫ້ມັນເຂົ້າໄປທີ່ດິນຢູ່ໃນ ຄັກໄດ໋. ມັນບໍ່ເຫິງດອກນ້ອງເອີຍເນາະ ມັນກໍເຫິງຢູ່ດອກເນາະ ມັນບໍ່ຕາຍໄວປານນັ້ນດອກ. ບົກແຮງດີແຫຼະ ນ້ຳບົກເບິດແຮງດີ. ວ່ານ້ຳມັນເສຍໄວ ແບບວ່າເຮົາເກືອຫົວອາຫານເດ້. ໂອ້. ນ້ຳມັນກໍຊິນັ້ນເດ້. ປະມານ 10 ມື້ນີ້ກໍຢາກໃຫ້ປ່ຽນໂລດໄດ໋ແຕ່ເກົ່າ. ແມ່ນບໍ່? ແຕ່ພໍ່ແຕ່ແມ່ແລ້ວ ໂອ້ຍ ມັນບໍ່ແມ່ນປາລູກແລ້ວນີ້ ປາພໍ່ປາແມ່ແລ້ວບັດນີ້ວ່າຊັ້ນ. ພໍ່ກັບແມ່ລາວດູແລເດ້ພີ່ນ້ອງ ບໍ່ມີຮອດເວລາ. ຢ່າຫຼອກວ່າເຮັດໃຫ້ຜູ້ເຖົ້າກິນວ່າຊັ້ນ. ເວລາລູກເຕົ້າບໍ່ໄດ້ໄປໄຮ່ໄປນານີ້ ລູກເຕົ້າບໍ່ໄດ້ເອົາຂອງຢູ່ຂອງກິນໄປໃຫ້ແລ້ວ ຈັບເອົາວ່າຊັ້ນນະ. ເພິ່ນເຫັນເພິ່ນແບບນັ້ນກໍເລີຍພາກັນຂຸດພີ່ນ້ອງເອີຍເນາະ. ຄຳວ່າຊ່ຳຄູ່ມືບໍ່ຕີນໄດ້ ບໍ່ເຫິງກໍໄດ້ກິນໄດ້ນີ້. ເລື່ອງຂາຍກໍບໍ່ພໍປານໃດດອກພີ່ນ້ອງ ເຮົາເຮັດແບບວ່າເລື່ອງທີ່ພໍ່ກັບແມ່ ບໍ່ໄດ້ຊື້ໝູເນາະ. ແມ່ນໆ ພໍ່ກັບແມ່ລາວຢູ່ສອງເຖົ້າແລ້ວ ຖືບ້ານເຮົາບໍ່ໄດ້ໄປນາ ກໍຄຸມຢູ່ຄຸມກິນບໍ່ມີ ກໍຍັງວ່າ ເອົາປາໃນໜອງຫັ້ນແຫຼະ ວ່າຊັ້ນນະ. ຈຸດປະສົງຂອງບໍ່ຈິດວ່າ ເອົາ ນັ້ນແຫຼະພີ່ນ້ອງເອີຍ. ດຽວເດີ ເບິ່ງແປັບໜຶ່ງເດີ ດຽວບໍ່ຈິດຊິຂໍໄປເບິ່ງກ່ອນເດີ. ໄປເບິ່ງນຳກັນບໍ່ ຫຼືວ່າຈັ່ງໃດ? ເອົາ ເບິ່ງ ເບິ່ງ ໄປເບິ່ງຢູ່ ລຸງບອຍ ມັນຄືຂອງເຈົ້າແບບໃດ? ນ້ຳຂອງເຈົ້າແບບນີ້ຢູ່ບໍ່? ຈະຄືຂອງຂ້ອຍຢູ່ບໍ່? ເຈົ້າມຸງໃຫ້ຄືຂອງຂ້ອຍຢູ່ບໍ່ຂອງເຈົ້າ? ເອີຍ ພີ່ນ້ອງເອີຍເນາະ ພະຍາງນີ້ເປັນແນວນີ້ພີ່ນ້ອງເອີຍເນາະ ມັນຕ່ຳ ຄືວ່າຄັນບໍ່ມີພະຍາງນີ້ກໍຖືວ່າເຕີບໜຶ່ງຢູ່ໄດ໋ພີ່ນ້ອງເອີຍເນາະ. ເພິ່ນຊິສະນ້ຳລົງແບບນີ້ເນາະ ອັນນີ້ເນາະ. ເບິ່ງ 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 ແຕ່ພໍຢູ່ນາແຕ່ກີ້ບໍ່ຈິດກໍບໍ່ໄດ້ກັ້ງເດ້ ແຕ່ວ່າແຕ່ພໍລາວເວົ້າສູ່ຟັງ ແຕ່ກີ້ກໍບໍ່ເຫັນປານັ້ນໄດ້ລະວ່າ. ນ້ຳດຳເນາະພີ່ນ້ອງເນາະ ນ້ຳມັນດຳເດີພີ່ນ້ອງເດີ. ບໍ່ຈິດວ່າສະອອກເນາະ ຫຼືວ່າດູດ ຄືບໍ່ຈິດນີ້ດູດເນາະ ດູດ ຊິເອົາດູດອອກໃຫ້ມັນເບິດ. ມັນກວ່າໄດ້ 10 ມື້ນີ້ເນາະ ມັນກໍເລີຍເປັນນ້ຳເສຍເດ້ພີ່ນ້ອງເອີຍ ບາດນີ້ເນາະ. ເພາະສະນັ້ນທາງນ້ອງ ເປັນໄປໄດ້ຕ້ອງດູດອອກໃຫ້ມັນເບິດຄັກໆເນາະ ແລ້ວກໍເອົານ້ຳໃສ່ໃຫ້ມັນຫຼາຍໆ ຫຼືວ່າເປັນໄປໄດ້ຄືບໍ່ຈິດນີ້ມີໄດເນາະ ຂອງບໍ່ຈິດນີ້ມີໄດ ມີໄດ ອັນນ່າ ຈັກດູດນ້ຳແລ້ວບໍ່ຈິດຊິເປັ່ງເນາະ ສົມມຸດວ່າເປັ່ງ ເປັ່ງແລ້ວກໍຊິເປັ່ງໃຫ້ລົ້ນ ແລ້ວກໍໃຫ້ມັນໄຫຼຫັ້ນນະພີ່ນ້ອງ. ບໍ່ຍາກດອກ ມັນມີອັນນ່າ ແຍງຢູ່ແລ້ວ ຂອງທາງບໍ່ຈິດເນາະ ຄືກັນ ນ້ອງໆເພິ່ນກໍໄດ້. ກໍອັນນີ້ແຫຼະພີ່ນ້ອງເນາະ ຕົວທີ່ມີແນວຕິແດ່ກະເລື່ອງນ້ຳມັນນີ້ແຫຼະ ນ້ອງໆເພິ່ນລ້ຽງປານີ້ຄືເລື່ອງນ້ຳເດີພີ່ນ້ອງເດີເນາະ. ນ້ຳນີ້ຖືວ່າສຳຄັນ ມັນມີກິ່ນເດ້ບາດນີ້ຫັ້ນນະ ນ້ຳມັນໜ້ອຍຫຼືວ່າບໍ່ພໍ. ມັນຊິມີນ້ຳເສຍ ກະນ້ຳໃນບໍ່ສະດວກຊະ ບໍ່ຈິດເບິ່ງຄັກແລ້ວ ນ້ຳໃນບໍ່ສະດວກ ກໍມີນ້ຳປ່ຽນເນາະ ຄືຊິໂອເຄ ວ່າຊັ້ນນະພີ່ນ້ອງ. ບໍ່ຈິດກໍລໍລຸ້ນເບິ່ງເນາະ ລໍລຸ້ນເບິ່ງວ່າຊິເປັນຈັ່ງໃດ ກໍຖືວ່າຊິບໍ່ເວົ້າຫຼາຍ ຊິບໍ່ເວົ້າຫຼາຍ. ຊ່ວງບໍ່ຈິດເຮັດແຕ່ກີ້ບັດເປັນໜອງສະເລີຍນະ ນ້ຳໃນກໍບໍ່ໄດ້ປ່ຽນດອກ ເອົາແຍງໃສ່ໜອງ ມັນກໍໄດ້ເປັນແນວນັ້ນນະພີ່ນ້ອງເອີຍ. ສູບເປັນສູບແຫຼະ ນ້ອງເນາະ ກໍຖືວ່າມີຄວາມເກັ່ງຢູ່ນະ ມີຄວາມເກັ່ງຢູ່ທີ່ວ່າເອົານ້ຳຢູ່ໃນນີ້ເນາະ ນີ້ ເອົານ້ຳຢູ່ໃນນີ້ເປັ່ງລົງ. ເຮັດແນວໃດອັນນີ້ ເບິ່ງກ່ອນເດີພີ່ນ້ອງເດີ ເບິ່ງດູ ອັນນີ້ຊິຂໍອະນຸຍາດເດີພີ່ນ້ອງເດີ ຊິຂໍອະນຸຍາດ ເບິ່ງກ່ອນຈັກໜ້ອຍ ຈັກໜ້ອຍ ເບິ່ງ ມັນເປັນແນວໃດ ຊີ້ ເປັນຊີ້ເນາະ ຊີ້ ຊີ້ບໍ່ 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 ເຮັດຊີ້ບໍ່ ເຮັດໄດ້ບໍ່? ເຮັດໄດ້ນີ້ ມັນບໍ່ແມ່ນເດ້. ນ້ຳຄືວ່າ ເຈົ້າສູບໃສ່ສອງມືແມ່ນບໍ່? ຈັ່ງຊີ້ບໍ່ເຮີ້ຍ? ໂດຍ. ເອົ້າ ເຊີນທ່ານ ເຮັດໄດ້. ແມ່ນຄວາມໜຸ່ມອອຍເວົ້າດີໄດ້ ໝິ່ນນະບາດນີ້ ເນາະ. ໝິ່ນໃດ ໝິ່ນບໍ່ຢູ່. ນ້ຳບໍ່ພຽງພໍນີ້ກໍຖືວ່າສຳຄັນເດີ. ນ້ຳໄດເນາະ ບໍ່ວຽງເນາະ. ໂອ້ ສະບາຍດີ. ກິນເຂົ້າແລ້ວບໍ່? ຕ້ອງເອົານ້ຳເກົ່າອອກໃຫ້ເບິດ. ເຮົາກໍມາແຕ່ເກັບປອກ. ໂອເຄ ເອົາ ສູ້ໆ ສູ້ໆ. ໂອ້ ເຮັດໃນນີ້ບໍ່ຊະ? ໂອ້ ເຮັດໃນນີ້ນີ້ເນາະ. ມັນຕ້ອງເອົານ້ຳເກົ່າອອກໃຫ້ເບິດໄດ໋ນີ້. ຄັນບໍ່ນັ້ນກໍຕ້ອງສູບຈົນ ຈົນເຄາະພຸ້ນແຫຼະ. ເຕັມພຸ້ນແຫຼະ. ເອົາ ບໍ່ເພິ່ນວ່າເອົາອອກຫັ້ນນະ. ຄຳອອກຄືອອກຈົນເບິດພີ່ນ້ອງເອີຍ. ຄັນເອົາໃສ່ກໍຄືໃສ່ໃຫ້ມັນເດືອກ່ອນເນາະ. ເຮົາກໍເບິ່ງຢູ່ເນາະ ບ່າວວຽງເນາະ ວ່າປາມັນຊິໄປຫຼືບໍ່ໄປເທົ່ານັ້ນແຫຼະ. ອໍ ນີ້ເດ້. ເກືອບຊິເຕັມເນາະ. ໜ່ວງເດີ. ຈົນເປັນໄຂ່ຕິ. ເຈົ້າຈົ່ງໄວ້ຫຼາຍເຕີບບໍ່ ທີ່ວ່າຕອນເຈົ້າເອົາອອກ? ເອົາອອກເຄິ່ງໆແລ້ວນະ. ມັນຄືເກົ່າ ລະແມັດແທກເລີຍ. ນ້ຳເນົ່າກັບນ້ຳອັນນາໄມມັນເຄິ່ງຕໍ່ເຄິ່ງແລ້ວ ມັນກະຊິເປັນອັນດຽວກັນ. ເພາະວ່າໂຕນີ້ມັນຊິມີຂໍ້ເສຍ ທີ່ວ່າເຮົາບໍ່ມີບ່ອນລະບາຍນ້ຳເນາະ. ແມ່ນ. ເພາະວ່າເຮົາເປັນບໍ່ປູນນີ້ ເຮົາຊິມີ ເປັ່ງອອກເລີຍ ບ່ອນລະບາຍນ້ຳອອກ. ແລະ ໂຕນີ້ມັນຊິມີຂໍ້ເສຍ ສົມມຸດວ່າອັນຂໍ້ດີຂອງມັນນະ ສົມມຸດເຮົາຕ້ອງມີປ້ຳນ້ຳດູດອອກ ແມ່ນ ແລ້ວກະມີປ້ຳນ້ຳ ເອົາປ້ຳນ້ຳມາໃສ່. ແມ່ນ. ແຕ່ວ່າໂຕນີ້ອະ ປາມັນຊິໃຫຍ່ກວ່າໂຕນັ້ນເດ້ ຕາມທີ່ເຂົາເຄີຍລ້ຽງ. ປານະຊິໃຫຍ່ກວ່າປູນເນາະ ກັບມັນສະບາຍໃນເລື່ອງ ມັນກະງົບມັນກະຊິບໍ່ເບິດຫຼາຍ. FC ແຕ່ວ່າຜູ້ໃດເຄີຍລ້ຽງ ຫຼືວ່າມີປະສົບການ ຫຼືວ່າມີຄວາມຄິດຄວາມເຫັນນະ ແບບນ້ຳເນົ່ານ້ຳເສຍແບບນີ້ນະ ເຮົາຄວນເຮັດແບບໃດ ຫຼືວ່າມີວິທີແກ້ບໍ່ເນາະ? ນ້ຳເນົ່ານ້ຳເສຍບໍ່? ນີ້ ເອົາ ມັນບໍ່ໄດ້ດົນປານໃດກະນັ້ນເດ້. ລາງເທື່ອເພິ່ນມີວິທີແກ້ ລາງເທື່ອເອົານັ້ນບໍ່ມາໃສ່ ເອົານີ້ມາໃສ່ແບບນີ້ນະ. ຜັກເນາະ ແຕ່ກໍມີອັນນັ້ນເດ້. ໄປ ພໍແລ້ວນ້ອງ ພໍແລ້ວກ່ອນກໍໄດ້ ຊາເມື່ອຍກ່ອນກໍໄດ້. ຫຍຸ້ມໄດ້ບໍ່ຊະມື້ນີ້? ເຊົາແລ້ວ. ເຊົາແລ້ວຕິ? ເມື່ອຍເນາະ. ໄປ ໄປ ເດີ ສູ້ໆຫັ້ນແຫຼະເຮີ້ຍ ຄ່ອຍຫຍຸ້ມໄປ ມື້ນີ້ໄດ້ຊ່ຳນີ້ ມື້ໜ້າໄດ້ຊ່ຳໜຶ່ງແລ້ວ ກໍອົດເກົ້າເຍືອດ ອາດຊິໄດ້ທ່ອນຄຳ ແມ່ນຄວາມເພິ່ນເວົ້າ ແມ່ນຄວາມເພິ່ນວ່າໄດ໋ ພີ່ນ້ອງເອີຍ. ທີ່ຢູ່ທີ່ນອນເຮົາ ມັນກໍເບິດເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ນິ້ມນວນຄັກປານຫຍັງເນາະ. ນອນຈົນລືມຕື່ນ. ນອນຈົນລືມຕື່ນ. ບໍ່ຈິດວ່າເດ້ນະ ຢ້ານແຕ່ຕື່ນສວຍຫັ້ນແຫຼ້ວ ວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ. ໂອ້ ທາງນັ້ນກຳລັງເຮັດ ທາງນັ້ນກໍໄດ້. ນັ້ນແຫຼະພີ່ນ້ອງເອີຍ ມີແຕ່ວ່າແນວໃດກໍຕາມແຕ່ເນາະ ມີແຕ່ປຶກສາ ພິຈາລະນາເບິ່ງ FC ກໍຄອມເມັນກັນເຂົ້າມາເດີພີ່ນ້ອງເດີ ວ່າຊິເຮັດຈັ່ງໃດ. ເດີ ຈັ່ງໃດຕະປູນີ້ ອ້າຍເຫັນແລ້ວກໍສຽວຕີນນຳຢູ່ນີ້ ປີ້ນຄັກຊັບ ໝານ້ອຍນີ້ບໍ່? ຢ່າມາກົກໆແກກໆເດ້ ເອົາເມືອນຳໄດ໋. ວ້າຍ ບ້າ ໄວ້ດັງໄຟເຮີ້ຍ ໄວ້ດັງຟືນດັງໄຟ. ຜົວນ້ອງແຕ່ໄມ່ສະບາຍ ພີ່ນ້ອງເອີຍ ວັນນີ້ ຮຽບຮ້ອຍເນາະ. ຖືວ່າໃນເລື່ອງໂຕນີ້ນະ ຄືຊິເຮັດເອງບໍ່ ຫຼືວ່າຊິໃຫ້ຊ່າງອັນນີ້ນະ? ໂຕນີ້ ເດີ ພີ່ນ້ອງເອີ ໂຕນີ້ເດີ. ຕາຊ່າງບໍ່ ມີຊ່າງ ຫຼືວ່າຕາພຸ້ນແຫຼະ ຊ່າງແກ້ວພຸ້ນແຫຼະ ພຸ້ນແຫຼະ. ບໍ່ຮູ້ນຳເພິ່ນໄດ້. ຕາຊ່າງເນາະ. ເພາະວ່າທາງນັ້ນເຫິງເນາະ ເພາະວ່າໄດ້ຂຶ້ນໄປປະຈຳການທາງນັ້ນນະນ້ອງ ເຕີບໜຶ່ງ. ໂອ້ 10 ກວ່າມື້ພຸ້ນແຫຼະເຮີ້ຍ 10 ກວ່າມື້ນີ້ ຄຳດຳນາກໍແລ້ວເບິດທົ່ງບໍ່ຈັກເຮີ້ຍເນາະ. ຍາມດຳນາເນາະ ກົວບໍ່? ຢ້ານມີເພີ່ມເຕີມວ່າຊັ້ນຫັ້ນນະ ພີ່ນ້ອງເອີຍ. ເອົ້າ ຈັ່ງໃດກໍຕາມແຕ່ເນາະ ດີໃຈນຳເນາະ ດີໃຈນຳພີ່ນ້ອງເອີຍ. ເອົາໆ ນັ້ນແຫຼະ ນັ້ນແຫຼະ ມີແຕ່ວ່າຢູ່ດີມີແຮງພີ່ນ້ອງເອີຍເນາະ. ດຽວຊິເຂົ້າໄປເບິ່ງບ້ານນັ້ນກ່ອນພີ່ນ້ອງເນາະ. ງາມແທ້ອັນນີ້ພີ່ນ້ອງເອີຍ. ອັນນີ້ຄືຄອບຄົວຂອງທາງນ້ອງແຕເພິ່ນ. ຖືວ່າຈັ່ງໃດກໍຕາມແຕ່ ດີໃຈນຳ ຍິນດີນຳ. ບາງສິ່ງບາງຢ່າງອັນໃດມັນບໍ່ຄັກບໍ່ແນ່ ກໍຄອມເມັນເຂົ້າມາບອກນ້ອງໆເພິ່ນໄດ້ ນ້ອງໆເພິ່ນອ່ານຄອມເມັນ ແລ້ວກໍຊິມີການປັບປຸງພີ່ນ້ອງເອີຍ. ແລ້ວກໍເບິດເທົ່ານັ້ນແຫຼະພີ່ນ້ອງເນາະ ເພາະວ່າມັນແລ້ວແທ້ເດ້. ທາງບໍ່ຈິກກໍມາອັບເດດໜ້າມາໃຫ້ກັບພໍ່ແມ່ພີ່ນ້ອງ FC ພໍຫາຍຄິດຮອດຄິດເຖິງເນາະ. ແລ້ວກໍຊິໄປວຽກໄປງານຕໍ່ ດຽວຊິໄປຫຼິ້ນບ້ານນັ້ນເດີພີ່ນ້ອງເດີ ບາດນີ້ກໍໄດ້ ກໍຊິປະມານນີ້ແຫຼະເນາະ. ໄປຊະ ສຳລັບຄລິບນີ້ເດີພີ່ນ້ອງ FC ຂໍໃຫ້ FC ຢູ່ດີມີແຮງ ປາສະຈາກໂລກໄພໄຂ້ເຈັບທຸກປະການ ຄິດເງິນຂໍໃຫ້ໄດ້ເງິນ ຄິດຄຳຂໍໃຫ້ໄດ້ຄຳເດີ ພໍ່ແມ່ພີ່ນ້ອງເດີ ລ່ຳໆລວຍໆ ຖືກຫວຍລວຍເງິນເນາະ. ສາທຸ ສາທຸ.